ມາປະກອບຊຸດນອນນາເດີມື້ນີ້ ຂອງຄົວໄອດາເດ້ ກຳລັງປະກອບພີ່ນ້ອງ. ສຳເລັດແລ້ວເດີພີ່ນ້ອງ ຊຸດນອນນາຂອງຄົວໄອດາ ຮຽບຮ້ອຍບັດນີ້. ໂຕນີ້ແມ່ນອັນອິນເວີເຕີເດີ ໂຕນີ້ ໂຕນີ້ແມ່ນໂຊລາຊາເຈີ ໂຕນີ້ແມ່ນອັນເບຣກເກີປ້ອງກັນອິນເວີເຕີ ໂຕນີ້ ໄຟດີຊີເຂົ້າອິນເວີເຕີ. ໂຕນີ້ແມ່ນອັນເບຣກເກີ ໄຟມາຈາກແຜງເຂົ້າຫາຊຸດຊາເຈີ. ໂຕນີ້ແມ່ນອັນເບຣກເກີອອກໄປແບັດເຕີຣີ ອັນນີ້ໄປຊາກແບັດເຕີຣີ. ໂຕນີ້ເບຣກເກີໄຟເອຊີ 220 ອອກຈາກອິນເວີເຕີໂຕນີ້ ມາຫາອັນເບຣກເກີໂຕນີ້ ແລ້ວກໍອອກມາໃຊ້. ດຽວເຮົາຈະມາລອງທົດສອບເປີດໃຊ້ງານລອງເບິ່ງ. ກ່ອນອື່ນເຮົາເປີດໄຟຈາກແບັດເຕີຣີເຂົ້າຊຸດຊາເຈີກ່ອນ. ເດ້ ໄຟແບັດເຕີຣີມັນຈະມີ 13.0 ໂວນ. ຈາກນັ້ນເປີດແຜງ ເປີດແຜງເດ້ ແຜງມັນຈະຮຸ່ງ. ຈາກນັ້ນເປີດໄຟເຂົ້າຊຸດອິນເວີເຕີ ແລ້ວກໍອອນສະວິດ ອອນສະວິດ ຖ້າແປັບໜຶ່ງ ໄຟຂຶ້ນ 13.8 ໂວນ ແລ້ວກໍໄຟດ້ານອອກກຳລັງອັນນັ້ນ 170 ປາຍ 170 ປາຍໂວນ. ຈາກນັ້ນເປີດເບຣກເກີໄຟເອຊີເພື່ອໃຊ້ງານ. ເປີດສະວິດ ດຽວຈະເປີດສະວິດ ດອກໄຟຈະຮຸ່ງບໍ່? ປຶບ ເດ້ ດອກໄຟຮຸ່ງແລ້ວ. 218 ໂວນ ໄຟອອກ 218 ໂວນ. ເປີດສະວິດ ຖືວ່າໃຊ້ງານໄດ້. ໂຕນີ້ແມ່ນແບັດເຕີຣີເດີ ແບັດເຕີຣີຈາກໝໍ້ໄຟລົດເກົ່າ ສອງໜ່ວຍ ສອງໜ່ວຍມາຂະໜານກັນ ຂະໜານກັນໜ່ວຍລະ 65 ແອມເອົາ ແຕ່ວ່າມັນເກົ່າແລ້ວ ຄືຈະບໍ່ຮອດດອກ. ໂຕນີ້ແມ່ນແຜງໂຊລາເຊວເດີພີ່ນ້ອງ ສອງແຜງເດ້ ຕິດໄວ້ຫຼັງຄາ ແຜງລະ 150 ວັດ 18 ໂວນ ຂະໜານກັນເຂົ້າໄປຫາເບຣກເກີ